ສືອ ຕາເສືອ. ຕາເສືອ.ງານພວກເຮົາກະມື້ພັກເນາະ ກະລົງມາຫຼິ້ນຕາດ ໄປລົງໄປກິນເບຍພຸ້ນ. ຕາດກະຄວາມສູງກະ 30 ແມັດ ວ່າຈັ່ງຊັ້ນ ເພິ່ນກະການວັດແທກເນາະ ເຫັນຄວາມສູງ. ພວກເຮົາກະມາໃຫ້ລາຍລະອຽດ ນ້ຳຕົກຕາດເສືອ ປະຫວັດຄວາມເປັນມາແຕ່ເກົ່າ ເພິ່ນກະວ່າເສືອຕົກຢູ່ນີ້ ຕາຍຢູ່ນີ້ ແລ້ວເພິ່ນກະຈັ່ງຕັ້ງຊື່ວ່າຕາດເສືອ. ບາດນີ້ພວກເຮົາຊິພາກັນລົງໄປຊັ້ນລຸ່ມເລີຍ. ພວກເຮົາຊິໃຫ້ເບິ່ງໜ້ອຍໜຶ່ງ ເຫັນບໍ່ ຜາດານບໍ່ ຜາດານສູງຊັນ ຜາດານຊັນ ກັນບວກເຫຼົ່າຂອງເພິ່ນ. ດຽວນີ້ຊິກາຍເປັນສະຖານທີ່ທ່ອງທ່ຽວແຫ່ງໜຶ່ງແລ້ວ ຢູ່ທີ່ດ່ານສີ່. ເຮົາກໍເອົາ ພວກເຮົາລົງໄປເລີຍ ລົງໄປເບິ່ງນ້ຳນຳກັນ. ແລະທາງກໍມີຫີນມີດານ ທິວທັດທຳມະຊາດສວຍງາມຫຼາຍ. ກົດໄລ ກົດແຊ ຕິດຕາມເດີ. ໂອ້ ມັນແມ່ນກູແລ້ວນີ້. ນ້ຳກ້ອນໝົດແລ້ວ. ບາດນີ້. ນີ້ທີມງານເຮົາ ອັນນີ້ກໍພາກັນມານັ່ງຢູ່ລຸ່ມ. ທຸກວັນສິນກໍມີຄົນມາຫຼິ້ນຫຼາຍ ຢູ່ທາງເທິງກໍຫຼາຍ ແຕ່ເຮົາລົງມາຢູ່ລຸ່ມ ເກັບພາບງາມໆຢູ່ລຸ່ມນີ້. ມາເດີ ເດີ ຫຼິ້ນຕາເສືອເດີ. ໄປຕື່ມ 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 ງາມ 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 ງາມແທ້ ງາມແທ້ ເຮັດແບບນັ້ນ ງາມ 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 ເຮັດແບບນັ້ນນີ້ແຫຼະ ມັກແລ້ວ ນັ່ງ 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 ນອນ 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 ເຮັດແບບນັ້ນແຫຼະ ເຮັດແບບນັ້ນແຫຼະ ງາມແທ້ ງາມແທ້ ງາມແທ້ເນາະ ງາມ ໂອ້ ຄັກອີ່ຫຼີ ຍານສອນເດ້. ມື້ນີ້ພວກເຮົາກໍມາທ່ຽວຢູ່ທີ່ຖ້ຳຕາເສືອມື້ນີ້ ເປັນວັນພັກຜ່ອນຂອງພວກເຮົາທີມງານ. ຄວາມສູງ 32 ແມັດ. ແຂ້ງບໍ່ຄ່ອຍດີໄດ໋ສູ. ເລີຍ ອາບນ້ຳເລີຍ ເຮັດແບບນັ້ນແຫຼະ ເອີຍ ງາມ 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 ງາມແທ້ ງາມແທ້ ໄອ້ບີນະ ເຮັດ ເຮັດແບບນັ້ນແຫຼະ ຍົກ ຍົກຂຶ້ນ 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 ປິດດອນເລີຍ ເຕັ້ນເລີຍ ເຕັ້ນເລີຍ ງາມ ງາມ ໄວ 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 ງາມ ງາມ ງາມ. ຊ່ວງໂຄວິດ ພວກເຮົາກະພາກັນຢູ່ປ່າ ເກັບໂຕຢູ່ປ່າ ບໍ່ໄດ້ອອກໄປໃສ.